ຊຽນຄົວກ່ອນເດີ. ຕອນແລງ ສວນຄົວໜ້າບ້ານ ປູກພໍໄດ້ເກັບ. ປູກໃສ່ໜ້າຕາຝັ່ງເລີຍນີ້. ອັນນີ້ກະທາງໜ້າບ້ານຂ້າພະເຈົ້ານີ້ແຫຼະເນາະ. ຫ້ອງນ້ຳຫາກະເຮັດແລ້ວປີນີ້. ນີ້ປູກຫົວສີເຄີໃສ່ຕາຝັ່ງ ບໍ່ໃຫ້ດິນເຈື່ອນ. ນີ້ ງາມຕາວາດ ພີ່ນ້ອງເອີຍ. ຫົວສີເຄີ ທາງໃນ ຈັກມື້ຊິມານັ່ງຊອຍຈຸຢູ່ໜ້າສວນນີ້ເລີຍນີ້ ໜ້າ ຂ້າງົວກ່ອນ ມື້ອື່ນມື້ໃດກ່ອນ. ມື້ອື່ນນີ້ຢ້ານບໍ່ໄດ້ໄປ ບໍ່ໄດ້ເຮັດ ໄປຊອຍຈຸຢູ່ນ້ຳເດື່ອພຸ້ນລະ ບຸນບ້ານນ້ຳເດື່ອມື້ອື່ນ. ຊິມານັ່ງຢູ່ນີ້ເລີຍນີ້ ສວນຜັກ. ໂອ້ ເມຍເດ້ນີ້ປູກເນາະ ຫອມນີ້ກະງາມຂະໜາດ ບໍ່ໄດ້ຂາຍ ປູກກິນຊື່ໆ ນີ້ເນາະ ງາມ. ຜັກນີ້ກະຄັ້ນສົ້ມສອງສາມເທື່ອແລ້ວເດ້ນີ້ເນາະ. ໜ້າບ້ານ ໜ້າບ້ານ ໃນນີ້ກະຮ້ານຂາຍເຄື່ອງນ້ອຍ. ນີ້ໜ້າບ້ານອັນນີ້ເນາະ ເປັນເຮືອນຄົວຢູ່ໜ້າບ້ານເລີຍ. ເບິ່ງທາງຫຼັງບັດນີ້ ທາງຫຼັງມັນໝາກຖົ່ວໝາກເຂືອເດີ ທາງຫຼັງ ປິດສອງເທື່ອລະ ໝາກຖົ່ວ. ອັນນີ້ໝາກເຂືອເລີ່ມຫາກະຊິເປັນເນາະ ເລີ່ມເປັນໝາກແລ້ວ. ໂອ້ ນີ້ ນີ້ເລີ່ມຊິເປັນໝາກ ໝາກເຂືອນີ້ກະໄດ້ເລີ່ມຫາກະອອກດອກ. ເຂືອ ອັນນີ້ໝາກຖົ່ວພີ່ນ້ອງເດີ ນີ້ ໝາກຖົ່ວກຳລັງເລີ່ມຊິເປັນໝາກ. ປິດແລ້ວມື້ກີ້ນີ້ ທຳມະດາຊ່ວຍລວຍຢູ່ເດ້ ປິດໄປໃສ່ຕູ້ເຢັນແລ້ວ. ນີ້ ປູກໃສ່ໂຖອັນນີ້ໄດ້ ຕັດ ຊື້ໂຖນ້ຳດື່ມນີ້ ນີ້ມາຕັດແບບຊີ້ ຕຸກນ້ຳດື່ມໃຫຍ່ ນີ້ ກຳລັງ ຫາກະໄດ້ຕຳສອງສາມເທື່ອ ເລີ່ມຫາກະຊິເປັນໝາກນ້ອຍເດ້. ໝາກໃຫຍ່ປິດແລ້ວເດ້. ສວນຄົວທາງຫຼັງອັນນີ້ ຂ້າງນີ້ກະຊິແມ່ນປິດກິນເບິດແລ້ວ ຍັງບໍ່ທັນໄດ້ປູກຕໍ່ ຊື້ກ່ອງໂຟມມາປູກ ສະຫຼັດ ກາດຮົງເຕ້ ສະຫຼັດເນາະ. ຣີວິວສວນຄົວນ້ອຍ ເລ່ນ ໂອເຄ.